ສະບາຍດີ ມື້ນີ້ອອກມາຊອກຍິງກະຮອກຍິງນົກຄືເກົ່າ. ມື້ນີ້ເປົ້າໝາຍເຮົາຊິໄປເບິ່ງຕົ້ນໝາກອັນແງວແດ່ ແລະຕົ້ນໝາກຫ້າດົງ. ເຫັນນ້ອງວ່າຕົ້ນໝາກຫ້າດົງ ແຕ່ວ່າຊິເປັນໝາກຈັ່ງໃດ ເຮົາກໍບໍ່ເຄີຍໄປຍິງຈັກເທື່ອ. ຊິໄປເບິ່ງວ່າມັນເປັນຈັ່ງໃດໝາກຫ້າດົງ ວ່າທັນສຸກແລ້ວບໍ່. ມາກັບທີມງານມື້ນີ້ສາມຄົນ. ຈັ່ງໃດຕິດຕາມໄປນຳກັນ. ຕອນນີ້ຊິຍ່າງໄປເບິ່ງໝາກອັນແງວຕົ້ນໜຶ່ງກ່ອນເນາະ. ໝາກແງວໂຕນີ້ ປີນີ້ເຮົາຍັງບໍ່ໄດ້ມາໃກ້ເລີຍ. ຍ່າງໄປເບິ່ງວ່າມີຮອຍກິນບໍ່ ຫຼືວ່າໝົດແລ້ວບໍ່. ໝາກແງວໂຕນີ້ເຮົາຍິງປີກ່ອນຫັ້ນແຫຼະແມ່ນ ໂອ້ ເຂົ້າຫຼາຍ ໄດ້ຮອກອັນ 15 16 ໂຕພຸ້ນ. ມາເທື່ອທີສອງກໍໄດ້ຮອດ 10 ໂຕ ຖືວ່າຫຼາຍສົມຄວນ. ແຕ່ວ່າເຂດນີ້ເຂົາພັດອັນ ມີຄົນມາເລາະຫຼາຍເຂດນີ້ນະ ເຮົາກໍເລີຍບໍ່ຄ່ອຍມາ. ມັນໂດນເຂົາມາຢາມບາດໜຶ່ງເນາະ. ດຽວຮອດຕົ້ນໝາກກະຊິຖ່າຍໃຫ້ເບິ່ງວ່າເປັນຈັ່ງໃດເນາະ. ມາຮອດແລ້ວເນາະ ກ້ອງເນາະ ຖືວ່າຮອຍກິນນີ້ສົມຄວນຢູ່ ນີ້ເນາະ ຮອຍກະຮອກນີ້ ນີ້ ໜ້າຈະໄດ້ຍິງຢູ່. ໂອ້ ມີຄົນມານັ່ງກ່ອນແລ້ວບໍ່ເນາະ. ມີຮອຍກັດກະໂອເຄຢູ່ໄດ໋ນີ້ ແຕ່ວ່າຍັງບໍ່ຫຼາຍທໍ່ເຮົາມາຍິງປີນັ້ນເນາະ. ນີ້ເນາະ ຕົ້ນມັນເນາະ ໝາກສີຍັງປະໂທຢູ່ໝາກນະ. ໂອ້ ໝາກຍັງຫຼາຍຢູ່. ສ່ວນຫຼາຍມັນມາແລ້ວນີ້ເນາະ ສະເຫຼີມນີ້ຂຶ້ນໄປນີ້ເລີຍ ຕ່ຳໆເລີຍຍິງນີ້ ກໍຊິມາແລ້ວ ແລ້ວສູງພຸ້ນແດ່ເດ້. ອໍເນາະ ນັ່ງໂຕນີ້ບໍ່ເຮົານີ້ເນາະ. ໂອເຄ ຍ່າງໄປ ກັບໄປຫາທີມງານ ແລ້ວກໍໄປເບິ່ງຕົ້ນໝາກຫາດຕື່ມ. ແຕ່ມື້ແລງຕ້ອງໃຫ້ຄົນໜຶ່ງມານັ່ງ ບໍ່ແມ່ນເຮົາກໍນ້ອງມານັ່ງເນາະ. ແຕ່ວ່າຮອຍກິນນີ້ໂອເຄຢູ່. ດຽວເຮົາຕັດຄາກຽມຈຽກຮອກໄປຕາມທາງກ່ອນ ຕົ້ນຄາເນາະ. ນ້ອງຕັດມາແລ້ວ ບໍ່ໄດ້ຖ່າຍໃບໃຫ້ເບິ່ງເປັນຈັ່ງໃດ. ເຮົາຕັດເປັນຂໍ້ ເປັນຂໍ້ ເປັນຂໍ້ ແລ້ວເອົາເປັນເນາະ. ດຽວຊິ ນ້ອງຮຽນຈຽກຢູ່. ເນາະ ໝາກພອງ ຮອຍກະຮອກກັດຫຼາຍ. ຮອກ ແມ່ນຮອກໝົດອັນນີ້ ຮອຍກະຮອກ ນີ້ ມີຫຼາຍຢູ່. ແກ່ນ ນີ້ແກ່ນອັນນີ້ ແມ່ນໝົດອັນນີ້ ມາກິນໝົດ. ໝາກຫຍັງນີ້? ໝາກພອງ ລິງກໍກິນ. ພຸ້ນເດີ ນີ້ບໍ່? ນີ້ ນີ້ ມາຕ່ຳໆເລີຍນີ້ນະ. ໄປເບິ່ງຫັ້ນກ່ອນ. ນີ້ ຂີ່ເລາະມາຮອດແລ້ວຕົ້ນໝາກຫ່າເນາະ. ຕົ້ນໃຫຍ່ແທ້ໃຫຍ່ຫວາ. ແມ່ນຕົ້ນ ສອງຕົ້ນເນາະ ສະເຫຼີມສຸກ ແຕ່ວ່າຍັງບໍ່ສຸກຄັກປານໃດ. ບາງເຂດຄືບ້ານເຮົາຊິເອີ້ນໝາກອັນນັ້ນ ໝາກຫວ້າ ແຕ່ວ່າເຂດທາງນີ້ເຂົາເອີ້ນວ່າໝາກອັນຫ່າ ນີ້ເນາະ. ສຸກແດ່ແລ້ວ ນີ້ເນາະ ຮອຍກິນ. ຕົ້ນອັນໝາກຫ່າ ຫຼືວ່າຕົ້ນໝາກຫວ້າເນາະ ແມ່ນຮອຍກິນບໍ່ຫຼາຍປານໃດ ແລ້ວກະໝາກຍັງບໍ່ສຸກຄັກແດ່ ກໍເລີຍຊິໃຫ້ແຕ່ຜູ້ດຽວນັ່ງ ໃຫ້ນ້ອງຜູ້ໜຶ່ງນັ່ງ ແລະຜູ້ໜຶ່ງຊິມາໃຫ້ນັ່ງກໍນີ້. ເປັນໝາກປັງ ຍັງຂຽວຢູ່ ແຕ່ວ່າຮອຍກິນລະ. ສ່ວນເຮົາກັບໄປນັ້ນ ຊິກັບໄປນັ່ງຕົ້ນໝາກອັນງຽວ ຊິເລາະດູດຮອກ ກຽບຮອກໄປຕາມທາງເນາະ. ເນາະ ຄາທີ່ເຮົາ ເຮົາລອກເອົາໃຫ້ມັນນັ້ນເປັນສັ້ນໆຊີ້ເນາະ ເຮົາຕັດເປັນຂໍ້ເປັນຂໍ້ແລ້ວລະ. ສ່ວນຈຽກນະ ເຮົາເອົາບ່ອນບາງໆນີ້ ດູດເນາະ ດູດໃຫ້ມັນເປັນສຽງ. ທຳອິດເຮົາດູດ ເຮົາກະບໍ່ຈຳເປັນເປັນຈັງຫວະກ່ອນເນາະ ດູດໃຫ້ມັນມີສຽງກ່ອນ ແບບຊີ້ ພະຍາຍາມໃຫ້ເປັນສຽງຊີ້ກ່ອນ. ຫຼັງຈາກມີສຽງ ເຮົາຈຶ່ງຄ່ອຍປັບເນາະ ເຮັດເປັນສຽງກະຮອກ. ບາງເຂດກະຮອກມັນຫຼາຍແນວເນາະ ເຮົາມີຮອກດິກຮອກເບົາ ສຽງມັນຈະຕ່າງກັນເນາະ. ສ່ວນຫຼາຍເຮົາຈຽກ ຈຽກແບບຊີ້ເນາະ. ຕົວນີ້ແມ່ນຮອກ ເຮົາຈຽກຮອກດິກເນາະ ຮອກດິກຮອກເບົາ. ວ່າຍາມນີ້ຫັ້ນ ສ່ວນຫຼາຍເຂດມີຮອກດິກຂ້ອຍຈຽກ. ເພາະວ່າຮອກດິກມັນເລີ່ມມາລະ ແຕ່ວ່າຮອກເບົາຍັງບໍ່ທັນມາຍາມນີ້. ຮອກເບົາຕ້ອງແມ່ນເດືອນ 7 ເດືອນ 8 ພຸ້ນ. ໂອເຄ ດຽວຊິເລາະຈຽກຮອກລົງໄປເນາະ ລົງຫາຕົ້ນໝາກງຽວ ແລ້ວກໍຊິເຮັດຮ້ານຕັ້ງຕົ້ນໝາກງຽວເລີຍ. ເພາະວ່າເຮົາຍິງປີກ່ອນ ຕົ້ນໝາກງຽວໂຕນີ້ແມ່ນມາແຕ່ເວັນເລີຍ ແຕ່ 11 12 ໂມງກໍເລີ່ມມາລະ. ເລາະຈຽກຮອກລົງມາຈາກຕົ້ນໝາກອັນຫວ້າ ເຫັນຮອກຕົວດຽວ ຍິງແລ້ວບໍ່ຕາຍຊ້ຳ ໂອ້ຍ. ຕອນນີ້ກະ 12 ໂມງແລ້ວ ກັບມາຫາຕົ້ນໝາກງຽວນີ້ເນາະ. ດຽວຊິເຮັດຮ້ານມ້ຽນ. ຄິດວ່າຈະເຮັດຢູ່ນີ້ເນາະ ຈະຕັດຕົວນີ້ອອກ ເຮັດໃສ່ບ່ອນເກົ່າເຮົາປີກາຍນີ້. ໂອເຄ ດຽວເຄຍສະຖານທີ່ຮຽບຮ້ອຍກ່ອນ. ນີ້ເນາະ ທຳເລເຮົາ ຄິດວ່າມັນຈະມາຂຶ້ນງານນີ້ກັບສະເຫຼີມນີ້ ຊິໄດ້ຍິງຕອນມັນຂຶ້ນເນາະ. ຖ້າວ່າຂຶ້ນຮອດປາຍແລ້ວມັນບໍ່ຢາກເຫັນ ເອົາຮົກໜ້ອຍໜຶ່ງ ຊິລັດຍິງ ພະຍາຍາມ ເຮົາເຫັນມັນມາແຕ່ໄກ ພະຍາຍາມສາກປືນໄວ້ຖ້າ. ໂອເຄ ດຽວຊິຕິດສະໂຄບກ່ອນເນາະ ໝາກງຽວນະ ແຕ່ວ່າແດງເຕັມທີ່ໝົດລະ. ທຳອິດເຮົາຄິດວ່າຍັງບໍ່ມີຄົນນັ່ງ ແຕ່ວ່າກວດໄປກວດມາພັດມີຮອຍຄົນນັ່ງກ່ອນລະ ໂອ້ຍ. ຄັນວ່ານັ່ງທຳອິດລະແມ່ນຄືຊິມ່ວນເນາະ ມີຮອຍຄົນນັ່ງກ່ອນລະບໍ່ຢາກຄັກ ແຕ່ກະຢ່າເນາະ ມີຮອຍກິນຢູ່ ກະຄືຊິມາໃຫ້ເຮົາຢູ່ ຢ້ານແຕ່ມັນຂີ້ລັກຫັ້ນແຫຼະ. ຊິນັ່ງຢູ່ນີ້ເລີຍເນາະ ຈົນຮອດຄ່ຳເລີຍ. ເປັນຈັ່ງໃດຕິດຕາມໄປນຳກັນ. ເບິ່ງກະຮອກໂຕນີ້ເນາະ ເຮົາຍິງຕົກແລ້ວຊອກແທ້ຊອກວ່າບໍ່ເຫັນ ຖືວ່າເປັນແປນຢູ່ ແຕ່ວ່າບໍ່ເຫັນ ແທ້ໆຄ້າງຢູ່ເນາະ ຕາຫົວຂະໜາດເນາະ. ດຽວຊ້ຳເອົາເລີຍເນາະ ຢ້ານແມງວັນມັນນັ້ນນະ. ດຽວຍິງໃສ່ທາງຂາແນວນີ້ເນາະ ໃສ່ງ່າໄມ້ນີ້ເອົາ. ຍັງບໍ່ຕົກຢູ່. ໂອເຄ ຕົກແລ້ວເນາະ. ແລ້ວເນາະ ໂອ້ ຄ່ຳລະ ມືດໆ ລະແມ່ນມາສາມສີ່ໂຕລະ ແຕ່ວ່າຍິງບໍ່ໄດ້ເລີຍ ເປັນສະເລີມແນວນີ້ ບໍ່ເຫັນໂຕມັນເລີຍ. ຖືກມື້ບໍ່ໝານນີ້ລະມື້ນີ້ ຫ້ອຍກິນແທ້ຫຼາຍແທ້ຫຼາຍວ່າ ແຕ່ວ່າບໍ່ເລື່ອງວ່າ. ກະຮອກກໍຄືວ່າຫຼັກໆນີ້ ຍິງກະຮອກກັບພາດສອງສາມບາດນີ້ແຫຼະ ແຕ່ວ່າພາດຍ້ອນວ່າເຮົາຟ້າວຍິງເນາະ ລັດ ມັນຊິໜີແລ້ວເຮົາຍິງ ແລ້ວກໍພາເດ້ ມັນບໍ່ເຂົ້າຕົ້ນໝາກ ເຮົາຍິງບ່ອນອື່ນເລີຍ ພາເອົາເລີຍ. ພາປານໃດກໍບໍ່ຖືກ ລູກເປັນລົມເນາະ ມັນດາດໃສ່ອັນໃບໄມ້ ດາດໃສ່ໄມ້ນ້ອຍໆ ມັນກໍເປິ່ນອອກ. ບໍ່ວ່າທີມງານຊິໄດ້ບໍ່ ເພາະວ່າສຽງປືນທີມງານກໍມິດຈັດຢູ່. ຜົນງານເຮົາເນາະ. ນົກເຂົາ ນົກເຂົາຂຽວກັບກະຮອກໂຕດຶງ. ຄິດວ່າບໍ່ຫຼຸດເດ້ມື້ນີ້ ເຈັດແປດບາດ ໃຫ້ເບິ່ງຫ້ອຍກິນນີ້ ແຕ່ວ່າບໍ່ມີຮອກໃຫ້ເຮົາມັນ ໂອ້ ຈັກໄປທາງໃດໝົດ. ຮອກສາມສີ່ໂຕກໍມາຄ່ຳແທ້ຄ່ຳວ່າ. ໂອເຄ ໃນທ່າທີມງານແລ້ວກໍຊິຍ່າງເມືອເບິ່ງທີມງານຊິໄດ້ຈັກໂຕ. ອ້າວ ບັດນີ້ນະ ມາແວ່ກິນເຂົ້າກ່ອນ ເມື່ອຍ. ເອົາຕົວຮອກມາວາງຫັ້ນ ຖ່າຍຮູບແມ່ ຢ່າງໜ້ອຍກໍ ຕະຫຼົກຕະນົກ. ອ້າວ ໂຊຜົນງານຂອງແຕ່ລະຄົນນະ ຂອງເຮົານີ້ຄືຊິເຮັງກວ່າໝູ່ແລ້ວມື້ນີ້ນະ. ເບິ່ງຫ້ອຍກິນເດ້ ປານນີ້ຫຍັງນີ້. ເບິ່ງແຕ່ຫ້ອຍກິນກໍຍິ້ມເປື່ອຍໆແລ້ວ. ໂອ້ ຄິດວ່າບໍ່ຫຼຸດລະ 10 ວ່າ ແຕ່ວ່າຫົວຄ່ຳມາປະມານສີ່ໂຕເດ້ ບໍ່ໄດ້ຍິງຈັກໂຕເລີຍ ມືດໂພດ. ບໍ່ເລື່ອງ ໂຕສຸດທ້າຍບໍ່ໄດ້ ຄິດວ່າຊິໄດ້ຫ້າໂຕ ຖ້າບໍ່ໄດ້ ໂອ້ ຕາຍ. ອໍ ແຕ່ລູກກະຮອກບໍ່ນີ້. ເຕັມຖົງ ແໝ ນີ້ ຄົນລະຖົງສາມຖົງເລີຍເດ້. ພໍໄດ້ຢູ່. ໂອ້ ເສຍດາຍ ຕົວສຸດທ້າຍນີ້ບໍ່ໄດ້. ເອົາໜ້າ ເສຍດາຍນຳບລີນັ້ນ ເວົ້ານຳບລີວ່າຄິດເສຍດາຍ ຕົກຄັກແນ່ແລ້ວ ໄປເອົາຕອນນັ້ນອີກຊິໄດ້. ເອົາພັນນີ້ຊ້ຳ. ເອົາ ຕົກແລ້ວບໍ່ໄປເອົາວ່າ ຄິດວ່າມັນຕາຍແລ້ວ ຄ່ຳແລ້ວຈຶ່ງໄປເອົາ ບໍ່ເຫັນຊ້ຳ. ໂອ້ ຊອກຢູ່ກະເລີຍກໍບໍ່ເຫັນ. ອໍ ເອົາໃຫຍ່ຢູ່ເນາະ ຊວນ ຖ້າໝາກໄຟໝົດ ອັນແຖວສັນພູຕົວນັ້ນຈັ່ງຊິຄັກ ໝາກໄຟຍັງຫຼາຍໂພດ. ແມ່ນີ້ທ້ອງແກ່ລູກ ເກີດແລ້ວບໍ່? ໃກ້ຊິເກີດ. ອັນນີ້ໃກ້ຊິເກີດ ເຊິ່ງບໍ່ເທື່ອເກີດແລ້ວບໍ່ຈັກຫັ້ນ. ບໍ່ມີລູກແລ້ວຢູ່ໃນທ້ອງ. ເກີດແລ້ວ ເກີດແລ້ວ. ລູກເປັນ ມາຈັກໂຕ ຕົ້ນປັງ? ບໍ່ມາ ສອງໂຕນ້ອຍໆແລ້ວ. ສອງໂຕເລີຍນາງອັນ ແຕ່ຕົ້ນສວຍສະລະນີ້ນັ້ນກໍບໍ່ຮູ້. ກີ້ຊິມັນຫຼາຍເນາະ. ດີກໍໄດ້ແຕ່ແມ່ຕົວໜຶ່ງ. ຫົກນ້ອຍນະ ເອງຫົກເບົາກໍໄດ້ນ້ອຍ. ຫົກເບົາຫັ້ນແມ່ນມາກິນອັນໝາກອັນໝາກອີນລະ. ໂອ້ ຍິງບາດໜຶ່ງຫົກເບົາອັນບາດຈຽກຫັ້ນນະ ຕັບເລີຍແມ່ນຫົວຕົກຄັກບໍ່ຄັກແລ້ວ ບໍ່ຊອກບໍ່ເຫັນ. ລູກມັນເນາະ. ລູກ ເອງນຳຖົງຢາງແຂງໜ້ອຍ. ຍັງຄ້າງຢູ່ປາຍໄມ້. ລູກມັນຊ່ຳນີ້ແຫຼະ ຈຽກກໍບໍ່ມາ. ໃຫຍ່ແລ້ວເນາະ ບໍ່ຢາກມານະ. ໄອ້ນີ້ຫົກເບົາຄັກແນ່ກໍ ແມ່ນບໍ່? ບິກ ເມືອງທອງເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕແມ່ຖົງນີ້ນະ ເຂົ້າເຈື່ອໄດ້. ເບິ່ງຕົວດຽວນີ້ກໍແມ່ນອັນໄມ້ເຮຍອັນລຳດຽວໂຄ້ງອອກມາ ຍັງໄປຄ້າງຢູ່ຫັ້ນເສີຍ ຊອກ ຊອກວ່າບໍ່ເຫັນ. ອ້າວ ຄືວ່າຕົກຄັກຢູ່ ແນມເບິ່ງເທິງແລ້ວຫ້ອຍຢູ່ປາຍມັນໄມ້ເຮຍລຳດຽວຍັງ. ໂອ້ຍ ທ້ອງອັນນີ້ຄັກເລີຍ ທ້ອງໂມກຢູ່ເນາະ ຜົນງານເຂົາ ສຸດຍອດ ສຸດຍອດ. ປີ້ງນົກແລ້ວກໍຊິກິນເຂົ້າແລ້ວກໍຊິເມືອບາດນີ້.